ມື້ນີ້ກໍຕັ້ງໃຈວ່າຊິລົງໄປໄຖນາຕັ້ງແຕ່ເດິກໆ ເສືອກວ່າຝົນມາຕົກແຕ່ເຊົ້າໆ ຝົນກໍຕົກແຮງເດີທຸກຄົນ ຕົກແຮງຂະໜາດ ຝົນແຮງ ທັງຝົນທັງຟ້າທັງລົມ ຮ້ອງເພິ່ມໆໆຢູ່. ອັນນີ້ລົມພັດແລ້ວກໍເຊົາແລ້ວ ຄິດແຕ່ວ່າມັນຕົກແຮງ ແຕ່ມັນຕົກທຳມະດາເລີຍມື້ນີ້. ອັນຖ່າຍວິວທິວທັດທີ່ວ່າຝົນຕົກໃຫ້ເບິ່ງເນາະ ນ້ຳມັນກໍເລີ່ມໄຫຼມາຂາວໆ ເຕັມທາງເຕັມໄຮ່ເລີຍ ລົດແລ່ນບໍ່ໄດ້ເລີຍນະ. ແລ່ນລົງໄປທາງຂ້ອຍນີ້ ສອງຝັ່ງນີ້ກໍເຈີນ້ຳຝົນນີ້ ສະພາບນ້ຳໄຫຼເນາະ ນ້ຳໄຫຼຝົນເທລົງມາ. ແນມໄປໄກໆ ເພິ່ນຈະມີລົດຈອດເປັນແຖວ ແຕ່ແນມບໍ່ເຫັນ ມັນຄາບັງຕົ້ນໄມ້ເນາະ ນ້ຳກໍຈະຂາວໆເນາະ ຢູ່ກາງເດີ່ນ ນ້ຳມັນໄຫຼມາແຮງອີ່ຫຼີ ຕົກແປັບດຽວເລີຍ ປະມານ 30 ນາທີນີ້ ນ້ຳເຕັມທີ່ເຕັມແດນເລີຍ ເລີ່ມໄຫຼມາ ຕາມຄອກຄວາຍຄອກງົວກໍໄຫຼ ຂີ້ຄວາຍຂີ້ງົວກໍໄຫຼມາເຕັມເບິດ. ມື້ນີ້ວ່າຊິລົງໄປໄຖນາແຕ່ເຊົ້າເນາະ ມື້ນີ້ເນາະ ລົງບໍ່ໄດ້ຊ້ຳ. ນີ້ຢືນຂ້າງໆນົກເຂົາເລີຍ ເຮົາມາເບິ່ງນົກເຂົາກັນຕໍ່ເລີຍນະ ນົກເຂົາທີ່ເຮົາລ້ຽງມາໄດ້ເກືອບປີແລ້ວ ນີ້ເລີ່ມແຫ່ແດ່ ຖ່າຍໃກ້ບໍ່ໄດ້ ແລ່ນໄປແລ່ນມານີ້ ຄັນວ່າບໍ່ມີຕຸ່ມລະບິນອອກແລ້ວປານນີ້ນະ. ເອົາ ນີ້ກະທາງທີມງານຍິງເພິ່ນກໍຕຽມພາເຂົ້າພານ້ຳເນາະ ຊື້ຂອງກິນມາຕັ້ງແຕ່ເຊົ້າໆພຸ້ນນະ ຊື້ປາມາຕະຫຼາດ ພໍດີຝົນຕົກ ເພິ່ນກໍເລີຍເອົາປາມາກ້ອຍມາຫຍັງໃຫ້ກິນ ຕຽມຜັກຕຽມໝີ່ດ້ວຍລະ. ເບິ່ງທິວທັດຝັ່ງມັນອີກ ຝົນຫັ້ນໄຫຼລົງມາຕຶກໆໆຢູ່. ອັນນີ້ກໍຄອກງົວບໍ່ທັນໄດ້ປ່ອຍດອກງົວ ວ່າຊິປ່ອຍງົວແຕ່ເດິກກໍບໍ່ໄດ້ປ່ອຍຄືເກົ່າອີກ ຄາຝົນຕົກຄືເກົ່າ. ງົວໃນຄອກຍັງຂັງຢູ່ ຢືນເຫງົາຕະເສາະຕະແສະຢູ່ ໜາວເພິ່ນເນາະ. ດູນ້ຳໄຫຼອອກມາແຕ່ຄອກງົວນີ້ ຄວາມມັນຫຼາຍນີ້. ມາເບິ່ງນົກເຂົາຄູ່ໃຈອີກຕົວທີສອງເນາະ. ໂອ້ຍ ໝໍນີ້ສົງໄສເພິ່ນໜາວແລ້ວ ຝົນຕົກເຫງົາໂຊຕະເຊຢູ່. ຍ່າງເຂົ້າໄປກໍຈຶ່ງຕື່ນ ຈັ່ງຄ່ອຍໆຍ່າງໄປຍ່າງມາແລ້ວ ເພິ່ນເຫງົາແລ້ວຝົນຕົກ. ເອົາ ຂັນເບິ່ງລະ ຄືຊິບໍ່ກ້າຂັນດອກເນາະ ເພາະວ່າມາໃກ້ໂພດ ກ້ອງເຂົ້າໃກ້ໂພດ ຢ້ານກ້ອງແດ່ ໜາວ. ແຕ່ໃຄກວ່າຕົວນັ້ນຢູ່ ຕົວທຳອິດ ທຳອິດຊິຢ້ານກ້ອງຢ້ານກໍແດ່. ເອົາ ມາເບິ່ງນົກເຂົາແລ້ວ ມາເບິ່ງການຈັດກຽມພາເຂົ້າພານ້ຳເພິ່ນເນາະ. ແຕ່ເຫິງບໍ່ທັນດຽດ ຍັງຊອຍບັກຕອກບັກແຕງ ບັກເຂືອບັກເຂຢູ່ ຜັກກາດຜັກຊູ້ ຍັງບໍ່ນັ້ນຢູ່ ຄອຍເຮັດຄອຍສ້າງສອງຄົນເພິ່ນເນາະ. ເພິ່ນວ່າໃຫ້ຊີມແດ່ ຊີມມັນຈະເຂົ້າ ມາໃຫ້ຊີມ ຊີມກ້ອຍປາເນາະ. ນີ້ກ້ອຍປາທຸກຄົນ ຕາກິນແຊບຂະໜາດເດ້ ຊີມມືເມຍເຮົາເອງເດີ. ຊີມມາຈັກບາດ ເອົາຕັກມາຊີມມາກ່ອນຄຳໜຶ່ງ. ໂອ້ ຄັກແທ້ ໂອເຄ ໂອເຄ ແຊບຫຼາຍວ່າຊັ້ນ ເພິ່ນວ່າແຊບຈະບໍ່ ແຊບຢູ່ ແຊບຢູ່. ມາເບິ່ງເຕົ່າເອົາບັດນີ້ ຝົນຕົກ ແລ້ວເບິ່ງເຕົ່າ ໂອ້ຍ ເຕົ່າແປດໂຕເນາະ. ອັນນີ້ຄືເຕົ່າກາບຍາງ ແລ້ວກໍເຕົ່າເພັກ ເຕົ່າງັບ ຢູ່ທາງຫຼັງດຳໆ ລາຍດຳໆ ດຳສຸດ ເຕົ່າງັບຫົວເຫຼືອງໆ ເຕົ່າງັບ. ນີ້ກໍເຕົ່າເພັກ ເຕົ່າເພັກຄວາຍ ເຕົ່າກາບຍາງເດີ ໂຕແປດໆ ແດງໆ. ພຸ້ນໆ ເຕົ່າເພັກງົວ ໂຕຂາວໆ ເຫຼືອງໆແຫຼະ ຕາມເອີ້ນເນາະ ເຕົ່າເຫຼືອງ ເຕົ່າເຫຼືອງ ເຕົ່າເພັກ ບືນໆຂຶ້ນ ໂຕນັ້ນຫງາຍທ້ອງ ກໍເຕົ່າຫົວຫຼວງ ເຕົ່ານ້ຳຫງາຍທ້ອງໃນກະຕຸກນະ ໄປເລີຍມາປິ່ນທ້ອງທັນໄດ້ເດ້ ຝົນຕົກຝົນມ່ວນ ແຕ່ວ່າໄປງັບໆ ງັບໆ ແຕ່ມັນຫາແນວກິນເດ້ ເພິ່ນຢາກອອກແດ່ກໍປານນັ້ນ ເພິ່ນກໍລັກອອກໄປ ແຕ່ວ່ານະ. ເອົາ ເອົານົກເຂົາໂຕທີສາມເຮົາອີກ. ໝໍນີ້ຝົນຕົກເສີຍສະບາຍເດີ ບໍ່ມີຢ້ານມີກົວຫຍັງ ບໍ່ຢ້ານເຈົ້າອີກ ຈະໄປຕ້ອງລາວກໍແຮ່ງຕອດມື. ເອົາ ໂອເຄ ຖ້າມັກຢ່າລືມກົດໄລກົດແຊກັນເດີທຸກຄົນເດີ.